ອັນນີ້ເຈດຕະນາຂອງຂ້າພະເຈົ້ານີ້ ຢາກໃຫ້ຄົນລາວນີ້ມີຄວາມຈະເລີນທາງດ້ານຈິດໃຈ, ໝາຍຄວາມວ່າໃຫ້ຮູ້ຈັກທຳມະ, ຈັກບໍ່ ຮູ້ຈັກດີ ຮູ້ຈັກຊົ່ວ, ແນວໃດຊົ່ວຢ່າໄປເຮັດເດັດຂາດ. ເພິ່ນສັ່ງສອນ ຄຳສັ່ງສອນຂອງພະສຳມາສຳພຸດທະເຈົ້າແມ່ນດີທີ່ສຸດ, ເທົ່າປັດຈຸບັນຍັງໃຊ້ໄດ້ຢູ່. ກໍມີຫຼາຍຄົນດອກໂຈມຕີຂ້າພະເຈົ້າວ່າ ກອງແລນີ້ເວົ້າແຕ່ຄວາມເກົ່າ, ເວົ້າຄວາມເກົ່າເລົ່າມາຜິດກັນ ຈັ່ງຊັ້ນແຫຼະ. ຄວາມເກົ່າແນວດີກໍມີແມ່ນບໍ່? ເຊັ່ນເທດເດ້ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະນີ້ ເພິ່ນເທດມາ 2537 ປີມານີ້ ກໍເທດແຕ່ອັນເກົ່າ ເພາະມັນດີ ຍອດທຳມ່ວນເດ້. ເຮົາຊິປ່ຽນຈັ່ງໃດໄດ້? ເຊັ່ນວ່າສິນຫ້າຈັ່ງຊັ້ນ ຫ້າມຂ້າສັດຕັດຊີວິດ, ຫ້າມຫຼິ້ນຊູ້ ຊູ້ເມຍທ່ານ, ຫ້າມລັກ, ຫ້າມຕົວະ, ຫ້າມດື່ມເຫຼົ້າເມົາສຸລາ. ຂອງແນວນີ້ມັນດີ. ຄັນເຮົາລະງັບໄດ້ ເຮົາບໍ່ເຮັດອັນນີ້ ເຮົາມີຄວາມສະຫງົບໃຈ ສຸກໃຈ ມີຄວາມຈະເລີນ ທຸກສິ່ງທຸກຢ່າງກໍຈະເລີນ ຈະເລີນດ້ານໃຈ ເຮົາປະຕິບັດ. ກາຍກໍແປວ່າ ເຮົາບໍ່ຈ່າຍເງິນເລີຍ ບໍ່ສູບຝິ່ນກິນຊາ ບໍ່ເຮັດ ເງິນມັນກໍຢູ່. ຄັນບໍ່ປະຕິບັດແລ້ວ ຫ້ອຍ ມັນກໍເສຍໄປເນາະ ບໍ່ມີຫຍັງ ແຕກຄອບແຕກຄົວ ເປັນຈັ່ງຊັ້ນ. ອັນນີ້ຂອງເກົ່າ ແຕ່ວ່າຍອດທຳຢູ່ນີ້ຈະປ່ຽນແປງ ແນວປ່ຽນແປງໄດ້ກໍໄດ້ ແນວບໍ່ໄດ້ກໍບໍ່ໄດ້. ອັນນີ້ເຂົາວ່າຍອດທຳ. ມີຫຼາຍຄົນນັກການເມືອງໂຈມຕີວ່າ ກອງແລເວົ້າແຕ່ຄວາມເກົ່າ. ຄົນເກົ່າເວົ້າຄວາມເກົ່າ ມັນບໍ່ດີ ເຂົາວ່າ. ຄົນເກົ່າຕ້ອງມີຫົວຄິດໃໝ່ຈັ່ງດີ ເຂົາວ່າ. ອັນນີ້ກໍບອກວ່າແນວມັນບໍ່ດີເນາະ. ເຊັ່ນເມືອງລາວແຕ່ກ່ອນຫັ້ນ ບໍ່ມີໂຮງຮ່ຳໂຮງຮຽນ ບໍ່ໃຫ້ປະຊາຊົນຮຽນໜັງສື ມັນບໍ່ດີ. ເຮົາກໍຕ້ອງປ່ຽນແມ່ນບໍ່? ເຊັ່ນທຳມະນີ້ມັນຊິປ່ຽນໄດ້ຈັກເທື່ອ? ເຊັ່ນປະກາດດູດີນີ້ ແຕ່ນີ້ໄປຕ້ອງຂ້າສັດຕັດຊີວິດ ຕ້ອງຫຼິ້ນຊູ້ ຊູ້ເມຍທ່ານ ຕ້ອງຕົວະ ຕ້ອງລັກ ຕ້ອງດື່ມເຫຼົ້າເມົາສຸລາ ແຕກເບິດເລີຍໂລກນີ້. ດຽວນີ້ມະຫາອຳນາດໃນໂລກ ບໍ່ວ່າປະເທດໃດນະ ມີທັງກອງທັບ ທະຫານ ຕຳຫຼວດ ທຸກນັກສືບ ເພື່ອປ້ອງກັນສິນຫ້ານີ້ ຍັງປ້ອງກັນບໍ່ໄດ້. ຄັນປະກາດຟຣີດອມ ເອົາຕາມໃຈໂລດ ໂອ້ ແລ້ວ ໝຸ່ນໝົດເລີຍໂລກ ເຫັນບໍ່? ອັນນັ້ນແຫຼະ ເວົ້າຜູ້ຢາກໂຈມຕີໃສ່ຮ້າຍປ້າຍສີກັນບໍ່ສຸດຈັກເທື່ອ. ແຕ່ສຳຄັນເຮົາເອງເປັນຜູ້ຕັດສິນໃຈ ອັນໃດຈະຄວນເຮັດ ອັນໃດຈະຄວນບໍ່ເຮັດ ຄວນປະຕິບັດ. ຄັນເຮົາຫຼົງໂງ່ໄປນຳເຂົາກໍ ມັນກໍບໍ່ໄດ້ເດ້. ອັນນັ້ນແຫຼະ ເຮົາຕົກມາຢູ່ປະເທດທີສາມນີ້ ກໍຕ້ອງຮູ້ຈັກຖອດຖອນບົດຮຽນເອົາ. ອັນນັ້ນແຫຼະເຈດຕະນາຂອງຂ້າພະເຈົ້າ ຢາກສ້າງເມືອງລາວນະ ໃຫ້ມີຄວາມເປັນເອກະລາດ ເປັນໂຕໂຕເອງ ດ້ານເສດຖະກິດ ການເມືອງ ການທະຫານ ວັດທະນະທຳ ປະເພນີ ທຸກສິ່ງທຸກຢ່າງ ບໍ່ເປັນຂີ້ຄ້ອຍໃຜ. ຂ້າພະເຈົ້າຕ້ອງການຈັ່ງຊັ້ນ ຢາກໃຫ້ລາວຍິ່ງໃຫຍ່ ເຫັນບໍ່? ບໍ່ໝາຍຄວາມວ່າຢາກຮຸກຮານຜູ້ອື່ນໃດ ກົດຂີ່ຂົ່ມເຫງຜູ້ອື່ນ ຂ້າພະເຈົ້າບໍ່ມັກເດັດຂາດ ເປັນຈັ່ງຊັ້ນ. ແລ້ວວ່າດ້ານການເມືອງບາດນີ້ ຂ້າພະເຈົ້າຕ້ອງການຢາກໃຫ້ລາວນີ້ ຕັ້ງຕົວຢູ່ເປັນກາງ ກາງ ກໍຍັງອະທິບາຍເລື່ອງຄວາມເປັນກາງ ລາງຄົນມັນກໍບໍ່ຈັກ ຂອງເກົ່າແລ້ວເວົ້າແຕ່ຂອງເກົ່າ ເວົ້າແຕ່ເລື່ອງຄວາມເປັນກາງ. ກາງກໍແມ່ນຄວາມເວົ້າຊື່ໆ ກາງແຫກາງມອງເຂົາເອີ້ນວ່າກາງ ກາງຖະໜົນກໍເອີ້ນວ່າກາງເນາະ. ຢູ່ກາງເຮືອນກາງຕະຫຼອດຕະຫຼາດເດ້ ສາມຄົນເທົ່າກາງກໍມີ ຟຣີເວກໍມີສາມເສັ້ນ ເສັ້ນກາງກໍມີເດ້ ກໍສາມເສັ້ນ ກໍຄືທຸງສາຍເຮົານີ້ເດ້ ສາຍກາງເດ້ ໃຫຍ່ກວ່າໝູ່. ມັນສ່ຳປະດັບກາງແຫກາງມອງ ຢູ່ກາງຫາວ ກາງອາກາດ ກໍເອີ້ນກາງໄດ້ ເຫັນບໍ່? ມານີ້ເອົາຄວາມວ່າເປັນກາງນີ້ມາເປັນສັບ ເປັນຄວາມເວົ້າ ເປັນນະໂຍບາຍການເມືອງນີ້ ເປັນຫຍັງຈະຕ້ອງຢູ່ເປັນກາງ? ເປັນຫຍັງຈັ່ງຢາກໃຫ້ເມືອງລາວນີ້ ໃຫ້ປະຊາຊົນລາວນີ້ປະຕິບັດນະໂຍບາຍເປັນກາງ? ອັນນີ້ຄັນຈະເວົ້າດ້ານການເມືອງແລ້ວ ເຮົາອີງໃສ່ໂລກປັດຈຸບັນນີ້ ມັນມີໂລກສອງກຸ່ມນີ້ ສອງກຸ່ມແນວຄິດ ມີສອງແນວຄິດຂັດແຍ່ງກັນ ຜິດກັນ ຢາກຂ້າກັນ ປະຫັດປະຫານຊີວິດກັນ. ລັດທິໜຶ່ງແມ່ນລັດທິເງິນ ເຫັນເອົາເງິນເປັນໃຫຍ່ ເອົາເງິນເປັນພະເຈົ້າ ລັດທິນາຍທຶນ ທຶນນິຍົມ ມັກແຕ່ນາຍທຶນ ນິຍົມແປວ່າມັກເດ້ ເຂົາເອີ້ນພວກມັກນາຍທຶນ ພວກມັກເງິນ. ຂ້າພະເຈົ້າກໍມັກຄືກັນເນາະ ແຕ່ບໍ່ເຖິງຂະໜາດວ່າເປັນບ້າ. ລາງຄົນຈົນເປັນບ້າເດ້ ຈົນເງິນຈົນເຫຼືອໝົດ ແມ່ນບໍ່? ຕາຍໄປກໍຖິ້ມໄປແລ້ວລະ ບໍ່ມີປະໂຫຍດຫຍັງ. ອັນນີ້ເຂົາເອີ້ນວ່າທຶນນິຍົມ ໃຊ້ແຕ່ທຶນເປັນໃຫຍ່. ຄັນບໍ່ມີທຶນເຮັດຫຍັງກໍບໍ່ໄດ້. ເຂົາຈະເວົ້າຕາມອີງໃສ່ທຳມະຊາດ ວິທະຍາສາດແຫຼະ ທຸກສິ່ງທຸກຢ່າງແມ່ນຄົນເປັນຜູ້ເຮັດ. ທຶນກໍຄົນເຮັດ ເງິນກໍຄົນເຮັດໝົດ. ຜູ້ໜຶ່ງເອີ້ນສັງຄົມນິຍົມ ເຂົາເອີ້ນວ່າສັງຄົມນິຍົມ ຄອມມິວນິດ ກະຈະວ່າກໍຄືກັນຕາຍຫັ້ນແຫຼະ. ຄອມມິວນິດມັນກໍມີເງິນຄືກັນຫັ້ນແຫຼະ ປາກຖົງມັນກໍຍັງປິ່ນຂຶ້ນເທິງຄືເກົ່າຫັ້ນແຫຼະ ຫາກມັນບໍ່ຈັກແນວເຮັດຊື່ໆ. ອັນນີ້ພວກແປວ່າປະດິດຄິດສ້າງແນວຄິດຂຶ້ນ ມັນຢາກຂັດແຍ່ງ ຢາກໃຫ້ຄົນໄປສະໜັບສະໜູນ. ກ່ຽວໄປກໍຄືເກົ່າຫັ້ນແຫຼະ ເຫັນບໍ່? ເພາະວ່ານີ້ ພວກທຶນນິຍົມນີ້ກັບລະບອບຄອມມິວນິດ ແຕ່ທຶນນິຍົມນີ້ເຂົາໃຫ້ປະຊາຊົນນີ້ເຮັດຫຍັງໄດ້ຕາມໃຈ ມີສິດເສລີພາບ ປະຊາທິປະໄຕ ໃຫ້ຄົນມີສິດເຮັດຫຍັງໄດ້ຕາມໃຈ ແຕ່ບໍ່ໃຫ້ເດືອດຮ້ອນຜູ້ອື່ນ. ຕັ້ງໂຮງຈັກໂຮງງານ ຕັ້ງພັກການເມືອງ ຕັ້ງສະມາຄົມ ຕັ້ງສະຫະພັນ ແຕ່ງນະໂຍບາຍຂຶ້ນ ໃຜສະໜັບສະໜູນຫຼາຍ ສຽງໃຜຫຼາຍຜູ້ນັ້ນຊະນະ. ຄັນວ່າພັກການເມືອງກະຈັ່ງຊັ້ນ. ອັນໂລກຄອມມິວນິດ ເຂົາກໍເວົ້າຄືກັນ ປະຊາທິປະໄຕລວມສູນ. ປະຊາທິປະໄຕລວມສູນ ໝາຍຄວາມວ່າມີພັກການເມືອງດຽວຫັ້ນແຫຼະ ໃນປະເທດໜຶ່ງ. ມີພັກການເມືອງດຽວ ຄືພັກຄອມມິວນິດຫັ້ນ ກະມີຄືກັນ ປະຊາທິປະໄຕ. ເຂົາກໍມີການເລືອກຕັ້ງຜູ້ແທນຄືກັນ ເລືອກຕັ້ງຜູ້ສະໜັບສະໜູນແຫຼະ ເລືອກຕັ້ງນຳພາ ການຜູ້ນຳພາຂອງເຂົາຫັ້ນ ໃຫ້ປະຊາຊົນເລືອກເອົາ. ເຊັ່ນວ່າພັກຄອມມິວນິດ ມັນກໍມີຫຼາຍສະມາຊິກ ສະມາຊິກຜູ້ເກັ່ງ ຜູ້ບໍ່ເກັ່ງ ຜູ້ເວົ້າເກັ່ງກໍມີ ຜູ້ເຈົ້າຊູ້ກໍມີ ຜູ້ເຖົ້າ ຜູ້ໂງ່ ຜູ້ຈາ ມັນມີໝົດເດ້. ກ່ອນອື່ນຄອມມິວນິດມັນເລືອກເອົາຄົນຜູ້ທີ່ສັດຊື່ຕໍ່ມັນ ຕໍ່ລະບອບມັນນັ້ນແຫຼະ ບອກໄດ້ໃຊ້ຟັງ. ສັ່ງແນວໃດເຮັດຈັ່ງຊັ້ນ. ຄອມມິວນິດມັກຄົນຈັ່ງຊັ້ນ. ຄົນສະຫຼາດກວ່າເຂົາແມ່ນເຂົາບໍ່ມັກແລ້ວ ພວກຄອມມິວນິດ ແມ່ນບໍ່? ສະຫຼາດຕ້ອງເດີນໄປນຳແນວທາງຂອງມັນ. ຄອມມິວນິດມັນມີພັກດຽວ ນະໂຍບາຍດຽວ ຜູ້ນຳພາດຽວຫັ້ນແຫຼະ. ແປວ່າເຂົາຊິໃຫ້ຄົນໄປເລືອກຕັ້ງນີ້ຄືກັນ. ເຊັ່ນວ່າແຂວງສະຫວັນນະເຂດ ເຂົາຊິເອົາຜູ້ແທນ 10 ຄົນ ເຂົາສົ່ງໄປ 20 ຄົນ ກໍຄົນໃນພັກຂອງເຂົາຫັ້ນ. ໃນເມື່ອເລືອກແລ້ວ ເຂົາກໍນັບເອົາ 1 ຮອດ 10 ຫັ້ນໄດ້ ກາຍນັ້ນກໍຕົກໝົດ. ຄົນເລືອກກໍເລືອກ ແຕ່ວ່າ ໂອ້ ພີ່ນ້ອງກູ ບັກນີ້ເວົ້າເກັ່ງ ບັກນັ້ນເຈົ້າຊູ້ ບັກນັ້ນເຄີຍເປັນຜູ້ນຳມາ ກໍເລືອກເທົ່ານັ້ນຊື່ ບໍ່ແມ່ນເລືອກແນວຄິດເດ້. ເພາະຜູ້ໃດຂຶ້ນກໍຄືເກົ່າຫັ້ນແຫຼະ ປະຕິບັດແນວທາງອັນດຽວຫັ້ນ ທິດສະດີອັນດຽວຫັ້ນ ອັນນັ້ນມັນຄອມມິວນິດ. ໃຜໄປແຂ່ງເຂົາບໍ່ໄດ້ ມັນບໍ່ໃຫ້ຜູ້ອື່ນຕັ້ງແຂ່ງ ເຫັນບໍ່? ອັນນີ້ໝາຍຄວາມວ່າລະບອບຜະເດັດການ ລະບອບຄອມມິວນິດກັບຜະເດັດການ ແລະ ພັກດຽວ ຈະເລີນກໍຈະເລີນຢູ່ ແຕ່ວ່າມັນກໍບໍ່ປານໃດແຫຼະ. ກໍປຽບໃສ່ເຄື່ອງນີ້ໃນໂລກນີ້ ເຊັ່ນວ່າໂຮງງານຜະລິດລົດ ລົດຍົນນີ້ ລົດຂີ່ນີ້ນະ ເຫັນບໍ່? ຄັນມີໂຮງງານດຽວນີ້ ຄົນກໍຊື້ຢູ່ ເພາະບໍ່ມີນີ້ ຊະນິດດຽວນະ ຊິເຮັດລົດແນວໃດກໍຊື້ ເພາະເຂົາບໍ່ມີ. ແລະ ຄວາມກ້າວໜ້າກໍບໍ່ມີ ເພາະວ່າເຮັດຂີ້ຮ້າຍເຂົາກໍຕ້ອງຊື້ ເພາະບໍ່ມີອັນໃຊ້. ບາດນີ້ໂລກເສລີມັນຫຼາຍບໍລິສັດ ແຂ່ງກັນນີ້ ຢູ່ອາເມລິກາຕັ້ງເທົ່າໃດບໍລິສັດ ຢູ່ຍີ່ປຸ່ນແຮງຫຼາຍ ຢູ່ຝຣັ່ງມີໝົດ. ແຂ່ງກັນນີ້ ມິດຊູບິຊິ ໂຕໂຍຕ້າ ບໍ່ ຮອນດ້າ ຊູຊູກິ ມີໝົດ. ເມືອງອາເມລິກາຄືກັນແຫຼະ ມີລົດຟອດ ລົດດອດ ລົດໄຄຣສເລີ ບໍ່ ມີຫຍັງ ມີໝົດບໍ່? ແຄດິແລັກພຸ້ນນະ. ມານີ້ມັນແຂ່ງກັນເດ້. ເຊັ່ນບໍລິສັດຂ້ອຍນີ້ຕ້ອງເຢຍລະມັນວ່າຊັ້ນ ຂ້ອຍພິມລົດເບັນແມັກເຊເດສໃຫ້ງາມໆ ຄຸນນະພາບດີ ຂາຍຖືກ ເຂົາກໍໄປຊື້ໂລດ. ຊື້ກໍໄດ້ເງິນຫຼາຍ ໝໍໜຶ່ງເຫັນ ໂອ້ຍ ໝໍນີ້ໄດ້ເງິນຫຼາຍຍ້ອນຂາຍຖືກ ກູຕ້ອງເຮັດຊະນິດໜຶ່ງແຮງງາມກວ່າ ຄຸນນະພາບດີກວ່າ ຂາຍຖືກກວ່າ ກໍແຮງຊື້ໝໍນີ້ ແຂ່ງກັນ. ແລ້ວມັນມີຄວາມກ້າວໜ້າມັນ ພວກເຫັນບໍ່? ເພາະວ່າຍັງມີການແຂ່ງຂັນກັນແຫຼະ ມີຄວາມກ້າວໜ້າ. ເພາະນັ້ນ ເລື່ອງປະດິດຄິດສ້າງເຄື່ອງນີ້ ປະດິດເຄື່ອງຂອງໃຊ້ນີ້ ໂລກເສລີນີ້ແປວ່າມີຄວາມກ້າວໜ້າຫຼາຍ. ໂລກຄອມມູນິດບໍ່ກ້າວໜ້າ ເພາະວ່າແມ່ນຫຍັງກໍຂຶ້ນກັບລັດຖະບານເທົ່ານີ້ ລັດຖະບານບອກຈັ່ງເຮັດ ຄັນບໍ່ບອກກໍບໍ່ເຮັດ. ເພາະນັ້ນບໍ່ມີຄວາມກ້າວໜ້າ ເພາະສະນັ້ນໂລກຄອມມູນິດຈຶ່ງບໍ່ມີຄວາມໝັ້ນຄົງ ຍ້ອນປະຊາຊົນບໍ່ມັກຫຼາຍກໍແຕກໄປຊະກ່ອນ. ອັນນີ້ແຫຼະ ເນື່ອງຈາກວ່າປະເທດຂອງເຮົານີ້ຕັ້ງຢູ່ໃນລະຫວ່າງກາງໂລກສອງກຸ່ມເດ້. ອັນນີ້ຂ້າພະເຈົ້າເວົ້າທົ່ວໄປ. ເປັນຫຍັງລາວນີ້ຈະຕ້ອງຢູ່ເປັນກາງ? ເຮັດຈັ່ງໃດຈຶ່ງໄດ້ເປັນກາງ? ເຮົາຈະເປັນກາງແບບໃດ? ຈະເປັນກາງໄປຮອດໃສ? ຖ້າເຮົາບໍ່ຢູ່ເປັນກາງເດ ຜົນຮ້າຍຜົນດີທີ່ຈະນຳມາສູ່ປະເທດເຮົາມີຫຍັງແດ່? ເຫັນບໍ່? ຖ້າເຮົາເປັນກາງເດ ຜົນດີຈະນຳມາສູ່ປະເທດເຮົາມີຫຍັງແດ່? ອັນນີ້ບໍ່ແມ່ນຫວນໄດ້ຫວນເຫັນ. ຂ້າພະເຈົ້າຄິດມາພຽງພໍແລ້ວ ເພາະປະເທດເຮົາຕັ້ງຢູ່ໃນລະຫວ່າງກາງໂລກສອງກຸ່ມ ໂລກຄອມມູນິດ ໂລກເສລີ. ສອງໂລກນີ້ຂັດແຍ່ງກັນ ໃຜກໍຢາກເປັນເຈົ້າໂລກ ຢາກຊະນະກັນ ປະຫັກປະຫານກັນ ຂະເຫຍີນ ແລະ ແນວຄິດບໍ່ຖືກກັນ ມັນກໍຢູ່ນຳກັນບໍ່ໄດ້ຈັກ. ແມ້ແຕ່ອ້າຍນ້ອງຢູ່ພໍ່ແມ່ດຽວກັນ ກໍຍັງບໍ່ຖືກກັນ. ຄົນຂະບວນການເຮົາຄືກັນ ກໍຂັດກັນຢູ່ພໍນັ້ນ ແຕ່ກໍບໍ່ເປັນຫຍັງ ທຸກຄົນກໍມັກແນວທາງນີ້. ອັນນີ້ຂ້າພະເຈົ້າກໍຊົມເຊີຍເປັນພິເສດ. ພວກເຮົານີ້ ຂະບວນການເຮົານີ້ຂັດກັນຢູ່ ຂ້າພະເຈົ້າກໍເຫັນນີ້. ເບິ່ງລະຄອນ ໃຜກໍຫຼິ້ນລະຄອນ ພໍໃຜພໍມັນ. ແຕ່ກໍບໍ່ອອກປາກຈາກນີ້ໄດ້ເດ້. ອັນນີ້ຂໍຊົມເຊີຍເປັນພິເສດ ເພາະວ່າແນວທາງນີ້ມັນຖືກຕ້ອງແລ້ວ. ເລື່ອງຂັດກັນກໍເປັນທຳມະດາ ຄັນໄປນຳກັນຕະຫຼອດກໍບໍ່ຄັກປານໃດເດ້. ມັນຕ້ອງໂຕ້ຖຽງກັນແດ່ ຂັດກັນແດ່ ມັນຈັ່ງອັນນັ້ນເດ້. ອັນນັ້ນແຫຼະ ຄົນຢູ່ໃກ້ໆ ຢູ່ນຳກັນກໍຕ້ອງໂຕ້ຖຽງ ຫາເຫດຜົນເພື່ອເຂົ້າໃຈກັນ ບໍ່ແມ່ນຈະຜິດຖຽງກັນ. ຄວາມເປັນກາງອັນນີ້ບໍ່ແມ່ນຫວນໄດ້ຫວນເຫັນ. ຂ້າພະເຈົ້າຄິດມາພໍທີ່ແລ້ວ ເພາະໂລກສອງກຸ່ມຂັດກັນ. ເມືອງລາວຕັ້ງຢູ່ລະຫວ່າງກາງນີ້ ຈີນກໍເປັນຄອມມູນິດພັນກວ່າລ້ານ ແກ້ວກໍເປັນຄອມມູນິດໝົດແລ້ວ ດຽວນີ້ 50-60 ລ້ານ ເຫັນບໍ່? ພະມ້າເປັນກາງແບບໃດບໍ່ຈັກ ຂະເໝນເປັນກາງ ກະໝຸ່ນໝົດປະເທດ ຍ້ອນແກ້ວໄທກໍບໍ່ຢາກໃຫ້ເປັນກາງ. ໄທເປັນໂລກເສລີໝໍນີ້ ຢູ່ນຳນາຍທຶນໝໍນີ້ ໝໍນີ້ຢູ່ນຳນາຍທຶນ. ເພາະສະນັ້ນ ເຮົາເປັນປະເທດຢູ່ລະຫວ່າງກາງໂລກສອງກຸ່ມນີ້ ເຮົາຊິເຮັດຈັ່ງໃດ ເພື່ອບໍ່ຢາກໃຫ້ເຮົານີ້ມີການວຸ່ນວາຍ ເກີດເສິກຂ້າຟັນຫັນແທງກັນບໍ່ແລ້ວຈັກເທື່ອ ເຮົາຊິເຮັດຈັ່ງໃດ? ອັນນັ້ນລະເຈດຕະນາຂອງຂ້າພະເຈົ້ານີ້ລະ ແຕ່ຕໍ່ສູ້ມານີ້ກໍ 30 ກວ່າປີ ກໍຍັງບໍ່ແລ້ວ ແລະ ຄິດວ່າຄືມັນຊິແລ້ວໄວໆນີ້ແຫຼະ ຕໍ່ໄປນີ້ລະ ເພາະຂ້າພະເຈົ້າເຫັນໂລກສອງກຸ່ມນີ້ຊົນກັນກໍຈົນເມື່ອຍແລ້ວ ຫາຍໃຈຫອບໆ ຫອບໆເລີຍ. ພະຍາດເກີດຂຶ້ນໃນທ້ອງເຂົາກໍມີດຽວນີ້. ເຮົາກໍນົບຫາເທວະດາຟ້າແດນອິນພົມມາຊ່ວຍເດ້ເຮົາເດ້. ຈັ່ງຊີ້ເດ້ ເພາະເຮົາບໍ່ມີຫຍັງເດ້ ບໍ່ມີອາວຸດ ບໍ່ມີໂຮງຈັກໂຮງງານປະດິດເດ້ ເຮົາກໍເອີ້ນສິ່ງສັກສິດພຸ້ນແຫຼະມາຊ່ວຍ. ວ່າສິ່ງສັກສິດບໍ່ເວົ້າເດ້ ເຮົາບໍ່ເຫັນໂຕ ເຮົາບໍ່ເຫັນໂຕເດ້ ມັນເຂົ້າທ້ອງໄປກັບຍຸງເດ້ ເປັນຈັ່ງຊັ້ນເດ້. ເຫັນບໍ່? ນັກວິທະຍາສາດທີ່ເກັ່ງທີ່ສຸດ ເຂົາກໍຢ້ານຂອງບໍ່ເຫັນໂຕນີ້ແຫຼະ. ເຮັດລະເບີດໃຫຍ່ປານໃດເຂົາບໍ່ຢ້ານເດ້ ໃຜກໍເຮັດໄດ້ຄືກັນເດ້ ຂອງອັນນີ້. ຄັນຂອງບໍ່ເຫັນໂຕນີ້ ໂອ້ຍ ເຂົາຢ້ານເດ້. ອັນນີ້ແຫຼະ ຂ້າພະເຈົ້າຫວ່ານເອົາໝົດແຫຼະ ເຊີນເອົາໝົດໃນມະຫາຈັກກະວານມາໃຫ້ມາຊ່ວຍເດ້. ຜູ້ໃດຮຸກຮານລາວ ຍຶດແຜ່ນດິນລາວ ກົດຂີ່ຂົ່ມເຫງປະຊາຊົນລາວນີ້ ມັນຕາຍດັບຕາຍວາຍ ຕາຍຫ້າຜີຫ້າແດດຫ້າຕຳໝົດ ດັບວາຍຈິບຫາຍໝົດເລີຍ ເປັນຈັ່ງຊັ້ນເດ້. ເພາະສະນັ້ນ ຂ້າພະເຈົ້າເອີ້ນມາໝົດພະຍານາກ ຜູ້ທີ່ຄອງຢູ່ໃນໂລກມະນຸດເຮົານີ້ ແມ່ນພະຍານາກເລີຍ ເຮັດໃຫ້ແຜ່ນດິນປີ້ນຈັ່ງໃດກໍໄດ້ເດ້. ຕໍ່ນີ້ໄປແລ້ວ ເຫັນວ່າມະນຸດນີ້ບໍ່ມີສິນທຳ ບໍ່ປະຕິບັດທຳແລ້ວ ບໍ່ມີມະນຸດສະທຳແລ້ວ ພະຍານາກຊິໄຖໂລກນີ້ໃໝ່ ໄຖແລ້ວຊິຄາດໃໝ່ອີກ ຄາດແລ້ວກໍຕ້ອງຫວ່ານພິດໃໝ່ ເພາະຄົນມັນຊົ່ວຫຼາຍແລ້ວ ເຫັນບໍ່? ເປັນຈັ່ງຊັ້ນ. ເພາະສະນັ້ນ ເຮົາຕ້ອງລະວັງ ເຮົານັບຖືວັດທະນະທຳປະເພນີເຮົານີ້ ພະຍານາກເພິ່ນນີ້ສະໜັບສະໜູນທີ່ສຸດແລ້ວ ຕົບມືໃຫ້ເພິ່ນແດ່. ຂອງບໍ່ເຫັນກໍຊິເຫັນແລ້ວຕໍ່ໄປນະ. ອັນນີ້ແຫຼະ ທຸກສິ່ງທຸກຢ່າງ ແຜນການເຫຼົ່ານີ້ ເທວະດາຟ້າແດນອິນພົມ ພ້ອມພະຍານາກ ພະຍາຄຸດ ທຸກສິ່ງຢ່າງ ເພິ່ນເຫັນດີນຳໝົດ. ຜີສາງຂ້າງຮ້າຍ ມານຮ້າຍທຸກຊະນິດ ເຫັນດີນຳໝົດ ຕົບມືໃຫ້ໝົດ ເພິ່ນບໍ່ຂັດຈັກເມັດ. ທຸ່ງນີ້ເຫັນນີ້ ເພິ່ນກໍດີອົກດີໃຈໂລດ ເພິ່ນນຳໄປໃຊ້ເມືອງບາດານ ຢູ່ສະຫວັນຊັ້ນຟ້າ ນຳໄປປຶບໂລດ ມີຄວາມໝາຍໝົດ. ເພິ່ນເລີຍຈັ່ງອະທິບາຍຕາມຫຼັງ ເວົ້າເລື່ອງຈຸດໝາຍປາຍທາງອັນນີ້ສາກ່ອນ. ໃຜຊິເຮັດຫຍັງກໍເຮັດ ຢ່າໄປຮ້ອງໄປໄຫ້ຢູ່ນີ້. ໃຜຊິໄຫ້ບໍ? ຊິຂີ້ຊິຍ່ຽວອອກຢູ່ນອກ ຊິໄປຍ່ຽວຢູ່ໃນນີ້ບໍ່ໄດ້ ຊິຮ້ອງໄຫ້ຢູ່ໃນບໍ່ໄດ້. ຄັນຢາກຮອດຍາມກິນ ກິນໂລດເດີ ຂ້າພະເຈົ້າເວົ້າພຸ້ນແຫຼະ ຈົນພວກນີ້ຟ້ອນນະ ຈັ່ງໃຫ້ເຂົາຟ້ອນ. ຂ້າພະເຈົ້າຈະເວົ້ານີ້ ພວກທ່ານຈະກິນ ກິນໂລດ ຮອດຍາມກິນໂລດ. ຂ້າພະເຈົ້າເວົ້າໄປ ຫູລະຟັງ ປາກກິນບໍ່ເປັນຫຍັງ. ເພາະສະນັ້ນ ຈຸດໝາຍປາຍທາງຂອງຂ້າພະເຈົ້ານີ້ ຢາກດ້ານການເມືອງ ຢາກໃຫ້ປະເທດເຮົານີ້ຕັ້ງຕົວຢູ່ເປັນກາງ. ເຮົາມີເຈດຕະນາຢາກເປັນມິດເປັນເພື່ອນ ຢາກດີກັບທຸກປະເທດ ໂດຍສະເພາະແລ້ວກໍປະເທດອ້ອມເຮົາຫັ້ນແຫຼະ ປະເທດແກ້ວເໜືອແກ້ວໃຕ້ ປະເທດຫວຽດນາມນີ້ແຫຼະ ເຫັນບໍ່? ພວກແກ້ວຫັ້ນພວກຊົ່ວແຫຼະ ພວກຄອມມິວນິດເຂົາເອີ້ນວ່າແກ້ວ ພວກດີເຂົາເອີ້ນວ່າຫວຽດນາມ. ຈີນກໍຄອມມິວນິດ ເຮົາກໍຢາກດີກັບເຂົາ. ໄທ ໂລກເສລີກໍຢາກດີກັບເຂົາ. ພະມ້າ ຂະເໝນກໍຢາກດີກັບເຂົາ. ເຮົາບໍ່ຢາກເປັນສັດຕູກັບໃຜ. ຕໍ່ໄປນີ້ລາວນີ້ຈະໃຫຍ່ທີ່ສຸດ ຈະເລີນທີ່ສຸດ ກໍດີກັບທຸກປະເທດອີກ ບໍ່ຮຸກຮານໃຜເລີຍ ແລະ ຈະໃຫ້ໝົດໂລກນີ້ນຳແບບຢ່າງເຮົານີ້. ຂ້າພະເຈົ້າເຊື່ອແນ່ວ່າ ຖ້າບໍ່ປະຕິບັດຕາມແນວທາງເຮົານີ້ ໂລກຈະແຕກໝຸ່ນສະຫຼາຍ ເຫັນບໍ່? ແຕ່ເຊື່ອແນ່ວ່າທຸກຄົນຈະຕ້ອງປະຕິບັດຕາມແນວນີ້ ມັນຈຶ່ງຈະຈະເລີນ ມີຄວາມບໍລິສຸດ ຈະມີຄວາມສະຫງົບໃນໂລກມະນຸດນີ້. ອັນນີ້ເຮົາຈະເປັນສັດຕູກັບເຂົາບໍ່ໄດ້ ກັບປະເທດອ້ອມຂ້າງນີ້ ຕ້ອງເປັນມິດກັບເຂົາ. ບາດນີ້ດ້ານເສດຖະກິດ ສັງຄົມ ວັດທະນະທຳ ແນວໃດມັນດີ ເຮົາກໍນຳມາໃຊ້ໃນປະເທດເຮົາ. ເຊັ່ນການປູກເຂົ້າບໍ ຈາກຍີ່ປຸ່ນ ຈາກຈີນ ຈາກຫວຽດນາມ ຈາກໄທ ແນວໃດມັນຈະໄດ້ຜົນດີ ກິນແຊບ ໄດ້ຫຼາຍ ມັນບໍ່ໜັກໃນການປູກ ເຮົາກໍນຳມາໃຊ້ວິທີປູກ ວິຊານີ້. ໂຮງງານຜະລິດລົດ ເຮົາຊິເອົາແບບໃດ ມັນທັນສະໄໝ ມັນໄວ ແມ່ນຈະມືເລີຍ ຍີ່ປຸ່ນບໍ່ເວົ້າເດ້ ເຄື່ອງອັດຕະໂນມັດ ໂຣບອດໝົດມັນເຮັດ ພີ່ນຶກ. ອັນນີ້ຂໍເວົ້າໃຫ້ພວກທ່ານ ເມືອງຍີ່ປຸ່ນນີ້ທັນສະໄໝທີ່ສຸດແຫຼະ. ຂ້າພະເຈົ້າເຄີຍໄປຍີ່ປຸ່ນຫຼາຍເທື່ອແລ້ວ. 1989 ມັນເຮັດລົດນີ້ ມີລົດນິດສັນດຽວຫັ້ນ ແປວ່າໂຮງງານດຽວຫັ້ນ 29 ລ້ານຄັນປີນະ. ເຫັນບໍ່ ກຸນໝົດປະເທດຢູໂຣບນີ້ ຮ່ວມກັນໂຮງງານບໍ່ທໍ່ໂຮງງານນິດສັນອັນດຽວຫັ້ນ ເຫັນບໍ່? ເພາະມັນໃຊ້ເຄື່ອງທັນສະໄໝໝົດ ບໍ່ແມ່ນຄົນເຮັດ ເຄື່ອງຈັກເຮັດກັນເອງ. ໂມງນີ້ຄືກັນແລ້ວບໍ່? ມັນໃຊ້ເຄື່ອງຈັກໝົດ. ອັນນີ້ແຫຼະ ຄວາມຫວັງຄວາມປາດຖະໜາເຮົານີ້ ໂອ້ຍ ມີໝົດ. ຫາກຈັກຊິໄດ້ພໍເທົ່າໃດຍັງບໍ່ຈັກ ມັນກໍຂຶ້ນຢູ່ກັບພໍ່ແມ່ລູກຫຼານໝົດ ປະຊາຊົນລາວທຸກຊົນຊາດຊົນເຜົ່ານີ້ຄືກັນ. ຖ້າຂະຫຍັນຂັນແຂງ ຕັ້ງອົກຕັ້ງໃຈ ຮ່ຳຮຽນເຮັດແລ້ວກໍຕ້ອງໄດ້. ບໍ່ມີຫຍັງຍາກໃນໂລກນີ້. ຄວາມຍາກຄືຄວາມຂີ້ຄ້ານ ເຂົາວ່າ ຈັ່ງຊີ້ແຫຼະ. ຖ້ານອນຕື່ນເດິກລຸກເຊົ້າ ຂະຫຍັນຂັນແຂງ ເຮັດຫຍັງກໍໄດ້. ບໍ່ມີຫຍັງ ບໍ່ມີຫຍັງຍາກ ບໍ່ມີຫຍັງລື່ນກັນ ສະໝອງມີຄືກັນໃນໂລກນີ້ ຕ່າງແຕ່ວ່າໃຜຊິພະຍາຍາມປັບປຸງໃຫ້ມັນໃຊ້ໄດ້. ຄັນຄົນມັກງ່າຍບໍ່ໄດ້ ຫາລັກຂອງໝູ່ ຫາຕົ້ມໝູ່ອັນນັ້ນບໍ່ໄດ້ ນັ້ນນຳເຂົ້າຄຸກເຂົ້າຕະລາງ ຕົກນະຮົກ ເຂົາວ່າ ຕົກນະຮົກທັງເປັນ ບໍ່ທັນຕາຍຕົກຊະກ່ອນ. ໃຜກໍບໍ່ມັກເດ້. ອັນນີ້ແຫຼະ ຄັນເຮົາເປັນກາງແລ້ວມັນດີ. ເຮົາປະກາດເປັນມິດເປັນເພື່ອນກັບທຸກປະເທດ ໂດຍບໍ່ຈຳແນກວ່າ ເຈົ້າຖືລະບອບນັ້ນ ຖືລັດທິນີ້ ຖືສາສະໜານັ້ນ ມີແນວຄິດແນວນີ້ແນວນັ້ນ ອັນເລື່ອງຂອງເຂົາອັນນັ້ນ. ເພາະວ່ານານາຈິດຕັງເດ້ ເຮົານັບຖືລະບອບປະຊາທິປະໄຕ ເອົາສຽງປະຊາຊົນ ໃຫ້ທຸກຄົນມີສິດເທົ່າທຽມກັນ. ບໍ່ແມ່ນໃຜຈະເໜືອກົດໝາຍ ມີສິດເທົ່າທຽມກັນ. ແຕ່ບໍ່ໃຫ້ຮຸກຮານຜູ້ອື່ນເດ້ ບໍ່ໃຫ້ເດືອດຮ້ອນຜູ້ອື່ນ. ເຮັດຫຍັງໄດ້ຕາມໃຈ ແຕ່ຢ່າໃຫ້ເດືອດຮ້ອນ. ຮັດໄປ ຫຼິ້ນຊູ້ ຊູ້ເມຍທ່ານ ໄປປຸ້ນໄປລັກເຂົາ ເຂົາເດືອດຮ້ອນເຂົາເດ້ ອັນນັ້ນບໍ່ໄດ້ ຫ້າມເດັດຂາດ ເຫັນບໍ່? ອັນນີ້ນະ ຖ້າເຮົາເປັນກາງມັນດີເດ້ ປະກາດເປັນມິດເປັນເພື່ອນກັບທຸກປະເທດ ໂດຍບໍ່ຈຳແນກ ເຂົາຊິເປັນຈັ່ງໃດກໍເລື່ອງຂອງເຂົາ. ແຕ່ວ່າກໍແມ່ນເຮົາເອງຈະຕັດສິນໃຈໃຫ້ປະຊາຊົນໄດ້ສ້າງແນວໃດດີຈາກປະເທດເຂົາ ເຊັ່ນຕັ້ງໂຮງງານນັ້ນບໍ່ ປູກເຂົ້າຈັ່ງນັ້ນ ຕຳຜ້າຕຳແພບໍ່ ໝໍນັ້ນມີສິດ ປະຊາທິປະໄຕຢູ່ປະເທດນັ້ນມັນດີບໍ່ ສິດທິມະນຸດບ່ອນນີ້ມັນດີບໍ່? ກໍແມ່ນຄົນເຮົານີ້ເປັນຜູ້ຕັດສິນໃຈ ປະຊາຊົນໃນຊາດນັ້ນ ນຳມາໃຊ້ ຄັນສຽງສ່ວນຫຼາຍວ່າ ເຫັນດີກໍນຳມາໃຊ້ ຄັນບໍ່ເຫັນດີກໍສຸດແລ້ວປະຊາຊົນໃນຊາດເປັນຜູ້ຕັດສິນໃຈ. ອັນນີ້ເປັນກາງແບບນີ້ແຫຼະມັນດີ ເຫັນບໍ່? ແລ້ວຄວາມເປັນກາງຂອງເຮົານີ້ ບໍ່ແມ່ນຊິໄດ້ມາຢ່າງງ່າຍໆເດ້. ຄວາມເປັນກາງຂອງລາວນີ້ແມ່ນພິເສດ ບໍ່ມີປະເທດເປັນກາງໃດໃນໂລກນີ້ທີ່ໄດ້ຮັບກຽດ ໄດ້ຮັບກຽດ ມີຊື່ສຽງຂອງຄວາມເປັນກາງຂອງລາວນີ້. ປະເທດສະວິດເຊີແລນນີ້ກະ ເຂົາເປັນກາງ ແຕ່ບໍ່ມີໃຜເຊັນຮັບຮູ້ຄືລາວເດ້. ລາວນີ້ມີ 14 ປະເທດໄດ້ເຊັນຮັບຮູ້ ເຫັນບໍ່? ບໍ່ແມ່ນທຳມະດາ. ອັນນີ້ແຕ່ເປັນຫຍັງຄວາມເປັນກາງນີ້ຖືກທຳລາຍ ຖືກສູນຫາຍໄປ? ມັນມາຈາກເຫດຜົນອັນໃດ? ມັນຈະວ່າກໍແມ່ນຄົນເປັນຜູ້ເຮັດ. ພວກເຊັນນີ້ກໍມີ 14 ປະເທດ ລວມທັງລາວ. ພວກທຳລາຍນີ້ກໍຄົນໃນ 14 ປະເທດນີ້ແຫຼະ ບໍ່ວ່າປະເທດໜຶ່ງປະເທດໜຶ່ງ. ໂດຍສະເພາະແລ້ວພວກທຳລາຍນີ້ກໍມີແຕ່ຂວາກັບຊ້າຍ. ກາງນີ້ເຂົາບໍ່ທຳລາຍດອກ. ຊ້າຍກໍມີ ເຂົາເອີ້ນວ່າພວກຄອມມິວນິດ, ຂວານີ້ພວກເສລີ. ເຫັນບໍ່? ພວກໄທນີ້ເອີ້ນວ່າຂວາແຫຼະ ເຫັນບໍ່? ຂວາກໍມີນາຍເດ້ ຄືອາເມລິກັນບໍ່ ມີກອກອັງກິດ ມີຫຼາຍຄົນເດ້ຂວາ. ຊ້າຍກໍມີຫຼາຍຄົນນາຍ. ເປັນຫຍັງເຂົາຈຶ່ງທຳລາຍ? ເຂົາເຊັນ ເຂົາທຳລາຍເອງ. ເພາະວ່າຄວາມເປັນກາງອັນນີ້ ເຊີນຮັບປະທານອາຫານເດີ ໄປເດີ. ຂໍດື່ມນ້ຳໜ້ອຍໜຶ່ງເດີ. ໃຜຢາກກິນຫຍັງ ຢາກດື່ມຫຍັງ ອັນນັ້ນໂລດເດີ ຕາມໃຈເດີ. ພວກທ່ານນະ ແປວ່າຮັບປະທານອາຫານ ພາກັນນັ່ງກິນກໍໄດ້ ເຮັດຫຍັງກໍໄດ້ ສຸດແລ້ວ. ເຮົາຊິເວົ້າຕໍ່ ເຮົາບໍ່ຕ້ອງກິນດອກ. ເປັນຈັ່ງຊີ້ ດີໃຈໄດ້ເວົ້າໃຫ້ພໍ່ແມ່ ໃຫ້ນ້ອງລູກຫຼານໝົດທຸກຄົນ. ອັນນີ້ຄວາມເປັນກາງຂອງລາວນີ້ມັນສຳຄັນ. ຖ້າເຮົາບໍ່ປົກປັກຮັກສາໄວ້ ແມ່ນໃຜຊິປົກປັກຮັກສາ? ກໍແມ່ນເຮົານີ້ ເພິ່ນເຊັນໃຫ້ແລ້ວ ມັນຍາກປານໃດ? ເອົາເລືອດທາແຜ່ນດິນ ຂ້າຟັນຮັນແທງກັນ ໂອ້ຍ ເອົາລະເບີດບຸກກັນບໍ່ແມ່ນໜ້ອຍເດ້ ທັງປືນທັງລະເບີດ ທຸກສິ່ງທຸກຢ່າງແຫຼະ. ໝົດໂລກເສລີ ໂລກຄອມມິວນິດ ມາສຸມກັນຢູ່ເມືອງລາວ ສຸມຢູ່ເມືອງແກ້ວ ເມືອງລາວ ອິນໂດຈີນນີ້ນະ ແລະ ຈຳເປັນທີ່ສຸດ ໃຜເອົາແພ້ໃຜບໍ່ໄດ້ແລ້ວ ໃຜບໍ່ແພ້ໃຜແລ້ວ ເພາະໃຜກໍບໍ່ຍອມກັນເດ້. ໃຜກໍບໍ່ປະໃຫ້ເມືອງລາວໃຫ້ເປັນຢູ່ໃນກຳມືຂອງຝ່າຍໃດຝ່າຍໜຶ່ງເດ້. ດັນກັນແລ້ວບໍ່? ອາເມລິກັນ ໂຊວຽດກັບຈີນກັບແກ້ວມື້ນີ້ດັນກັນແລ້ວບໍ່? ຈົນຊິເກີດສົງຄາມໂລກພຸ້ນ ເຫັນ 1962 ໂຊວຽດ ນິກິຕາ ຄຣຸສຊອບ ເປັນນາຍົກໂຊວຽດເວລານັ້ນ ໄດ້ຂົນຈະຫຼວດມາ ຊິມາຕັ້ງຢູ່ກິວບາ ປະເທດກິວບານີ້ ຊິມາຖະຫຼົ່ມອາເມລິການີ້. ເວລານັ້ນປະທານາທິບໍດີ ຈອນ ຟອດ ເຄນເນດີເດ້ ໂອ້ຍ ເອົາໃຫຍ່ໂລດໝໍນັ້ນກະ ດາວທຽມສ່ອງເຫັນວ່າໂຊວຽດຊິມາຕັ້ງຈະຫຼວດຢູ່ກິວບາ ຊິຖະຫຼົ່ມສະຫະລັດອາເມລິກາ. ເຄນເນດີກໍເສັ້ນປະສາດຮ້ອນວືໂລດ ໃຫ້ມຶງຖອນໄວໆ ຄັນກູບໍ່ຖອນ ກູຊິໃສ່ນິວເຄລຍອາເມລິກາ ໂຍນໃສ່ໂຊວຽດພຸ້ນແຫຼະ. ຖ້າໂຊວຽດກໍຢ້ານ ຢ້ານໝຸ່ນ ກໍເລີຍຖອນ ສັ່ງຖອນທັນທີ. ຄັນວ່າມັນຈະເອົາກັນແທ້ເດ້ນະ. ທ່ານຜູ້ມີ ມ່ພີ່ນ້ອງຄະນະສະມາຊິກ ຫຼືວ່າພໍ່ແມ່ພີ່ນ້ອງປະຊາຊົນນາດາວຂອງເຮົາ ຂໍເຊີນຮັບປະທານອາຫານໄປພ້ອມເດີ ແລະ ທ່ານປະທານເພິ່ນກະ ເພິ່ນຊິຖະແຫຼງການໄປເພິ່ນວ່າ ຫຼືວ່າໃດກໍຂໍເຊີນພັກຜ່ອນກິນເຂົ້າກັນເພິ່ນວ່າ ຢ້ານວ່າເມື່ອຍ ແຕ່ງພາເຂົ້າມາໃຫ້ເພິ່ນໂລດເດີ. ເຊີນພັກກິນເຂົ້າກັນໜ້ອຍ ແລະ ຄະນະສະມາຊິກຂອງເຮົາກໍຂໍເຊີນໂລດເດີ ຮັບປະທານອາຫານໄປນຳ ແປວ່າຮາກໄມ້ຊຽງໝ້ຽງ ມັນຮາກໄມ້ກິນເຂົ້າແຊບ ສວາຍໆ ຈັກໜ້ອຍມັນຈັ່ງແຊບໜ້ອຍ. ເອົາ ຂໍເຊີນເລີຍ. ອ້າວ ພວກທ່ານນັ້ນເບິດ ລູກໆຫຼານໆ ພາກັນກິນໂລດເດີ ຢ່າໄປສົນອັນນັ້ນນຳເຮົາຫຼາຍປານໃດ ເຮົາໃຫຍ່ແລ້ວຮູ້ຈັກດອກ ຢ່າໄດ້ຊິຕາຍເຮົາກໍຮູ້ຈັກດອກ ບໍ່ແມ່ນຄົນທຳມະດາ. ຄົນມີຫູມີຕາມີດັງຄືກັນ ແຕ່ວ່າບໍ່ແມ່ນທຳມະດາ ຜ່ານມານີ້. ອັນນີ້ແຫຼະຄວາມເປັນກາງຂອງລາວນີ້ ມັນມີຄວາມສຳຄັນທີ່ສຸດໃນໂລກມະນຸດ ກໍແມ່ນລາວນີ້ຜູ້ໜຶ່ງ ເຫັນບໍ່? ກ່ຽວກັບຄວາມເປັນກາງນີ້ ເພາະສະນັ້ນເຮົາຕ້ອງປົກປັກຮັກສາໄວ້ ຖະໜອມມັນໄວ້ ຮັກແພງມັນໄວ້ ບໍ່ໃຫ້ມັນຫຼຸດພົ້ນໄປ ບໍ່ໃຫ້ປະເທດໃດ ຫຼື ບຸກຄົນໃດມາທຳລາຍເດັດຂາດ. ຄືເຮົາຕໍ່ສູ້ນີ້ແຫຼະ ແມ້ແຕ່ວ່າເຮົາບໍ່ມີປະເທດ ເຮົາຖືກໃນປະເທດຢູ່ປັດຈຸບັນນີ້ ເຮົາຕໍ່ສູ້ເພື່ອປົກປັກຮັກສາຄວາມເປັນກາງນີ້ ບໍ່ເປັນຫຍັງ ໝົດໂລກກໍເຫັນດີນຳ ປະຊາຊົນລາວສະໜັບສະໜູນ ຢູ່ພາຍໃນພາຍນອກປະເທດກໍສະໜັບສະໜູນ ເລື່ອງວ່າຫຼາຍເລື່ອງໜ້ອຍ ສະໜັບສະໜູນຫຼາຍໜ້ອຍຫັ້ນ ກໍເປັນເລື່ອງໜຶ່ງຕ່າງຫາກອີກ. ເປັນໄດ້ຈັ່ງວ່າປະຊາຊົນລາວນີ້ບໍ່ສະໜັບສະໜູນ ເພາະວ່າການທຳລາຍຄວາມເປັນກາງນີ້ ກໍບໍ່ແມ່ນຄົນລາວເຮົາໂດຍສະເພາະເດ້ ກໍບໍ່ແມ່ນແຕ່ຄົນລາວ ຕ່າງດ້າວກໍມາທຳລາຍນຳກັນ. ເປັນຫຍັງຈຶ່ງຢາກທຳລາຍ? ເພາະວ່າພວກນີ້ຢາກໄດ້ລາວນີ້ໄປຂຶ້ນກັບເຂົາໂດຍກົງ ບໍ່ຢາກໃຫ້ລາວນີ້ຢູ່ກັບຝ່າຍໃດຝ່າຍໜຶ່ງນະ. ເຊັ່ນໂລກຄອມມິວນິດກໍຢາກໃຫ້ລາວນີ້ຢູ່ນຳເຂົາເລີຍ ບໍ່ໃຫ້ຮ່ວມນຳໂລກເສລີ. ໂລກເສລີກໍຢາກໃຫ້ເຮົານີ້ຢູ່ກັບເຂົາ ແລະ ບໍ່ຢາກໃຫ້ຮ່ວມກັບຄອມມິວນິດ. ໝາຍຄວາມວ່າຢາກໃຫ້ເປັນເຄື່ອງມື ເປັນຂີ້ຂ້ອຍຮັບໃຊ້ບໍລິວານຂອງເຂົາ ຢູ່ໃນການຄວບຄຸມຂອງເຂົາ. ອັນນີ້ແຫຼະມັນຈັ່ງຍາກ. ສຸດທ້າຍມາ ຄວາມເປັນກາງນີ້ກໍຖືກມີຄວາມຫຍຸ້ງຍາກຫຼາຍທີ່ສຸດ. ຂ້າພະເຈົ້າເອງກໍໄດ້ຖືກເນລະເທດ ຖືກຈັກກະພັດສຽມນີ້ກັກຢູ່ກຸງເທບຫັ້ນ 27 ວັນ ວ່າຊິຂ້າເຮົາພຸ້ນແຫຼະ ຫາກວ່າໂຊກດີເພາະອອກໄດ້. ນີ້ ທ່ານເວດເພິ່ນວ່າຢາກໃຫ້ເຮົານີ້ກິນນຳກັນກໍກິນ ຄັນບໍ່ຜູ້ຟັງມັນກໍບໍ່ຄັກເດ້. ກິນກໍຊິກິນໜ້ອຍໜຶ່ງ ມັນສຽງສ່ວນຫຼາຍຢາກໃຫ້ເຮົາກິນກໍເຮົາກໍຊິກິນ ແຕ່ກິນໜ້ອຍໜຶ່ງດອກ.